ເຈົ້າໜ້າທີ່ໄດ້ມີການກວດ ແລະ ກໍຈັບປັບໃໝຮ້ານທີ່ວ່າຊື້ເຫຼັກເສດທີ່ເປັນຂອງໄຟຟ້າລາວ. ໝາຍຄວາມວ່າພວກຂີ້ລັກມັກຈົກນີ້ໄປລັກເອົາເຫຼັກເສັ້ນທີ່ມັນເປັນໄຂວ້ກັນຢູ່ຕາມເສົາໄຟຟ້າຫັ້ນນະ ໄຂວ້ຂຶ້ນ ໄຂວ້ລົງ ໄຂວ້ລົງ ໄຂວ້ຂຶ້ນ ແລ້ວເອົາໄປຂາຍ ເອົາໄປຂາຍຢູ່ຮ້ານເຖົ້າເກາະຊະ. ຮູ້ທັງຮູ້ວ່າມັນເປັນເຫຼັກຂອງເສົາໄຟຟ້າ ມັນຍັງຊື້. ເຈົ້າໜ້າທີ່ນີ້ບໍ່ຫຼາຍເລື່ອງໃດບັດນີ້ນະ. ເພິ່ນບອກວ່າປັດຈຸບັນນີ້ມີປາກົດການກຸ່ມຄົນບໍ່ດີ ໄດ້ມາລັກເຫຼັກເສົາໄຟຟ້າ 115 ກິໂລວັດ ແລະ ກະເຫຼັກເສົາໄຟຟ້າ 230 ກິໂລວັດ ເຊິ່ງເຮັດໃຫ້ເກີດຜົນເສຍຫາຍຕໍ່ລັດວິສາຫະກິດໄຟຟ້າລາວ ໂດຍສະເພາະແມ່ນຢູ່ທາງແຂວງວຽງຈັນ ມີແລວສາຍສົ່ງໄຟຟ້າແຮງສູງຜ່ານເຂດທີ່ມີຄົນບໍ່ດີເນາະ ທີ່ມີຄົນບໍ່ດີ ຢູ່ໃນເຂດເມືອງວັງວຽງ, ເມືອງຫີນເຫີບ, ເມືອງເຟືອງ ແລະ ກະເມືອງກາສີ ລວມໄປເຖິງເມືອງໂພນໂຮງ. ຖ້າຫາກເກີດມີເສົາໄຟຟ້າແຮງສູງລົ້ມລົງເນາະ ລົ້ມຕົ້ນໃດຕົ້ນໜຶ່ງ ແມ່ນອາດຈະສົ່ງຜົນກະທົບຕໍ່ລະບົບໄຟຟ້າທັງປະເທດ. ແຕ່ຖ້າພວກເຮົາກໍໄດ້ມີການສົມທົບກັບແຂວງ, ເມືອງ, ປກສ, ປກຊ ຕາມຂັ້ນຕອນຕ່າງໆຂອງເມືອງຂອງບ້ານ ແຕ່ກໍຍັງມີປາກົດການເສຍຫາຍຢູ່ເນາະ. ທາງເຈົ້າໜ້າທີ່ໄດ້ທຳການຍຶດເອົາເຫຼັກຈາກຮ້ານຮັບຊື້ເຫຼັກເສດ ພ້ອມທັງເຈົ້າໜ້າທີ່ຈະດຳເນີນຄະດີຕາມກົດໝາຍບ້ານເມືອງ. ນະ ເຫັນບໍ່? ເພິ່ນໄປຄົ້ນເອົາຄືນມາແລ້ວເດ້ບັດນີ້. ຮ້ານໃດຮັບຊື້ ມຶງຈັ່ງເບິ່ງບັດນີ້. ອ້າວ ຄົນຈັ່ງໃດຂ້ອຍຊື້ລະ? ອ້າວ ຊື້ມັນເປັນເຫຼັກຜິດກົດໝາຍເດ້. ຂ້ອຍຊິໄປຮູ້? ບໍ່ຮູ້ຈັ່ງໃດ? ເຈົ້າຮູ້ຕ້ອງຮູ້ຢູ່ ມັນເປັນເຫຼັກແບບນີ້ ເຈົ້າກໍສາມາດຕີລາຄາອອກໄດ້. ລາຄາມັນຖືກເດ້. ອັນແຫຼະ ລາຄາຖືກ ເຈົ້າຊິຖືກພ້ອມ ແລ້ວບັດນີ້ຖືກໂທດພ້ອມ. ອ້າວ ຂ້ອຍຊື້ສອງ ຂ້ອຍໄປຂາຍຫ້າ. ເລື່ອງຂອງເຈົ້າ ແຕ່ເຫຼັກທີ່ເອົາໄປຂາຍ ມັນເປັນເຫຼັກສິ່ງທີ່ຕ້ອງຫ້າມ. ບໍ່ແມ່ນວ່າເຫຼັກເສດ ອັນນີ້ມັນບໍ່ໄດ້ເສດ ອັນນີ້ເປັນເຫຼັກທີ່ນຳໃຊ້ຢູ່ໃນປັດຈຸບັນ. ຄືເພິ່ນເວົ້າແຫຼະ ເສົາໄຟຟ້າແຮງສູງ ບາງເທື່ອນີ້ມັນສົ່ງອອກຂາຍໄຟຟ້າໄປຕ່າງປະເທດເນາະ. ເຈົ້າລອງຄິດແມ່ ມັນໄປຫັນໂຕທີ່ວ່າຄ້ຳນະ ມັນຄ່ອຍໄປຄ່ອຍມາ ອັນນັ້ນໂຕເປັນໂຕຍຶດເສົາໄຟຟ້າໃຫ້ມັນຕັ້ງໄວ້ໄດ້ເດ້. ແຂງແຮງ. ຄັນເຈົ້າໄປຖອນເອົາ ໄປເອົາອອກມາແນວນັ້ນແລ້ວ ເວລາມັນລົ້ມມາ ມັນບໍ່ໄດ້ລົ້ມແຕ່ຕົ້ນດຽວເດ້ ມັນດຶງໆໆໆ ເທື່ອອັນນັ້ນ ຮົ່ວລົງໄປເບິດເລີຍເດ້ ທຸກໆເສົາຢູ່ແຖວນັ້ນຫັ້ນເດ້ເນາະ. ແລ້ວກໍຊິສ້າງຜົນເສຍຫາຍ ຄືເພິ່ນເວົ້າແຫຼະ ທັງປະເທດແດ່ ແລ້ວກໍທັງຕ່າງປະເທດນຳ ເພາະວ່າຫຍັງ ກະແສໄຟໃນບາງພື້ນທີ່ສົ່ງອອກໄປຂາຍຕໍ່ຢູ່ຕ່າງປະເທດເນາະ. ຂ້ອຍຄິດວ່າຄັນຜູ້ໃດທີ່ເຫັນມີຂໍ້ມູນ ຫຼືວ່າຮ້ານໃດທີ່ມັນຮັບຊື້ນະ ບອກອຳນາດການປົກຄອງໂລດ ເຮັດລະບຽບໃສ່ໃຫ້ມັນຮູ້ວ່າ ຂະເຈົ້າອັນຊື້ສິ່ງທີ່ຜິດກົດໝາຍ ສິ່ງທີ່ເປັນການຕ້ອງຫ້າມ. ຂ້ອຍນີ້ວ່າ ນຶກວ່າເຫຼັກເສດຈາກໂຄງກອງໂຄງການເຂົາມາຂາຍ ປະເພດອັນນີ້ນະ ເປັນແບບເຫຼັກສາມຫຼ່ຽມຫຍັງນີ້ນະ ບໍ່ແມ່ນເນາະ. ບໍ່ແຫຼະ ມັນແມ່ນກັບຝາປິດທໍ່ນ້ຳຄືກັນ ເສຍຕະຫຼອດ. ມັນໜັກເດ້ ອັນເປັນ 100 200 ໂລເນາະ. ຊື້ງ່າຍຂາຍດີຂະໜາດນັ້ນກໍໄດ້. ເຈົ້າໄລ່ໄດ້ໂລ 2000 ບັດນີ້. ໄປງານເຂົາເລີຍ ຊື້ວ່າມັນບໍ່ມີຕາບໍ່ ໄປຊື້ຝາປິດທໍ່ນ້ຳ ມັນຊິຝາປິດທໍ່ນ້ຳເສດມາແຕ່ໃສ ຂອງລັດຂອງຫຼວງໝົດຕົວນະ. ຈັ່ງວ່ານີ້ແຫຼະ ຂ້ອຍກໍບໍ່ຮູ້ເນາະ ຂ້ອຍຂາຍ ແຕ່ກໍຊື້ເອົາ. ກໍຍັງຊື້ເອົານະ ກໍຮູ້ຢູ່ຝາປິດທໍ່ນ້ຳ ໃຜຊິໄປມີ ຄັນບໍ່ແມ່ນຢູ່ກາງທາງ ແລ້ວມັນຊິເອົາມາໄດ້ຈັ່ງໃດ? ໃຜຊິເອົາມາຂາຍ ຄັນບໍ່ແມ່ນຄົນຂີ້ລັກ? ມັນນ້ຳໜັກ ໜ້າຄືເຈົ້ານີ້ແຫຼະ ຄັນຊິວ່າແລ້ວ ກໍຕ້ອງຮູ້ຢູ່ແກ່ໃຈເນາະ. ໂອ້ ກໍຈຳເປັນ. ເອົາ ກໍ ຈຳເປັນຈັ່ງໃດລະ? ເພາະວ່າຂ້ອຍຊື້ ຄືວ່າຂ້ອຍ ຕົວນີ້ມັນຂາຍໄດ້ 200,000 ຝາທໍ່ນ້ຳ. ຂ້ອຍເອົາ 150,000 ຂາຍບໍ່ນີ້? ເອົາ ອັນນັ້ນເຈົ້າເຫັນ ເຫັນບໍ່? ອັນນັ້ນເຈົ້າເຫັນແກ່ໂຕໂພດ. ຫັ້ນແຫຼະ ຈັ່ງວ່າ ເຈົ້າບໍ່ເບິ່ງຜົນເສຍຫາຍ ຄວາມໝາຍມັນ ຜົນເສຍຫາຍຂອງຕາມມາພຸ້ນແຫຼະ. ຜົນເສຍຫາຍທີ່ຕາມມານີ້ມັນຫຼາຍ. ແມ່ນໆ ເຈົ້າວ່າ ທີໜຶ່ງຄືເສົາໄຟຟ້າມັນຫັກມັນລົ້ມມານີ້ນະ ມູນຄ່ານີ້ເຈົ້າສາມາດໃຊ້ຄືນແທນໄດ້ບໍ່? ບໍ່ໄດ້ແລ້ວ. ໃຊ້ແທນຄືນໄດ້ບໍ່? ຄືຍົກຕົວຢ່າງເຊັ່ນວ່າ ອີ່ຫຍັງເນາະ ສານຕັດສິນນະ ຂ້ອຍຈື່ບໍ່ໄດ້ ປະມານ 2 ເດືອນຫຼັງທີ່ຂ້ອຍອ່ານ ລັກເຄື່ອງເສົາໄຟຟ້ານີ້ນະ ແລ້ວສານຕັດສິນມູນຄ່າທີ່ວ່າເສຍຫາຍໄປນີ້ ຫຼາຍຮ້ອຍລ້ານເດ້. ຫຼາຍຮ້ອຍລ້ານ ຂະໜາດມັນຍັງບໍ່ລົ້ມເດ້ ມັນລັກເອົາເສັ້ນ ອັນເຫຼັກເສັ້ນ ເຫຼັກເສັ້ນ ເຫຼັກເສັ້ນນະ ໄປຕີມູນຄ່າປານນີ້ນະ. ຫຼາຍຮ້ອຍລ້ານ ມີປັນຍາໃຊ້ບໍ່ລະ? ບໍ່ມີ. ບໍ່ມີແຫຼະ. ຖືກຄຸກຊັ້ນຕົວະ. ຂໍກິນເຂົ້າລັດໄປກ່ອນ. ໂອ້ຍ ຊິວ່າຊັ້ນຫັ້ນຕົວະ. ຄັນຄິດງ່າຍແນວນັ້ນມັນກໍໄດ້ຢູ່ດອກ ແຕ່ວ່າມັນເວົ້າເລື່ອງການປະຕິບັດເລື່ອງພັນທະຕໍ່ປະເທດຊາດຫັ້ນແຫຼ້ວ. ເຈົ້າກໍຕ້ອງເປັນຄົນຮູ້ຜູ້ດີ ຊິໄປລັກເຄື່ອງລັກຂອງເພິ່ນ ແມ່ນບໍ່ລະ? ຄັນຊ້ຳບໍ່ໜຳໄຟຟ້າຊັອດຕາຍເດ້ ບັດນີ້ເຮັດຈັ່ງໃດ? ຕາຍຖິ້ມລ້າໆ. ແມ່ນ ຄັນຮູ້ຈັ່ງຊີ້ ຫົວໜ້າກໍຊິບໍ່ເຮັດດອກ. ແມ່ນບໍ່? ເພິ່ນຮູ້ແຈ້ງການແລ້ວເດ້ ຊິບໍ່ເຮັດແລ້ວບັດນີ້. ໂອ້ ຂ້ອຍວ່າໜ້າຈະບໍ່ເຮັດຕັ້ງແຕ່ດົນແລ້ວ ເນາະ. ມັນອັນທີ່ ອັນນ່າ ມັນເປັນສິ່ງທີ່ມັນບໍ່ດີ ແລ້ວກໍ ແມ່ນໆ ບໍ່ເຮັດຊະ. ອັນຜູ້ຮັບຊື້ຄືກັນ ຄັນບໍ່ມີບ່ອນຊື້ກໍບໍ່ມີຄົນເອົາໄປຂາຍ. ກະຈັ່ງຊີ້ແຫຼະ ການຂີ້ລັກມັກຈົກ ມັນຊຸມື້ມາຈັກລັກລົດນັ້ນ ມັນຕ້ອງມີອໍເດີມັນ ຈະຄ່ອຍລັກໄປໄດ້. ກະຍັງວ່າ ຄັນບໍ່ມີຄົນຊື້ນະ ກໍບໍ່ມີຄົນຂາຍ ແລະກໍບໍ່ມີຄົນລັກ. ແມ່ນ ຄືລົດນັ້ນແຫຼະ ເຈົ້າເວົ້າຖືກເວີຍ. ຄັນບໍ່ມີຄົນສັ່ງຊື້ ມັນກໍບໍ່ມີຄົນຂີ້ລັກເອົາໄປຊື້ ເອົາໄປຂາຍໃຫ້. ແມ່ນ ມັນຈະໄປຂາຍໃຫ້ໃຜເນາະ ລັກໄປເນາະ. ແມ່ນ ຂ້ອຍວ່າຄັນດີແທ້ກໍເປັນຫູເປັນຕາຊ່ອຍທາງເຈົ້າໜ້າທີ່ນຳກັນ.